ສະບາຍດີເນາະ, ມື້ນີ້ຂ້າພະເຈົ້າຈະມາແນະນຳຕໍ່ກ່ຽວກັບໂປຣແກຣມ ECIT ເນາະ. ໃນເມື່ອກ່ອນຂ້າພະເຈົ້າໄດ້ແນະນຳໄປແລ້ວກ່ຽວກັບສິນຄ້າເນາະ, ແລະ ມື້ນີ້ຂ້າພະເຈົ້າຈະມາແນະນຳກ່ຽວກັບຜູ້ຈຳໜ່າຍເນາະ. ຜູ້ຈຳໜ່າຍນີ້ໝາຍຄວາມວ່າຜູ້ທີ່ເຮົາຊື້ເຄື່ອງນຳເນາະ, ເພື່ອວ່າຮອງຮັບໃນເວລາເພີ່ມເຂົ້າສານເນາະ. ຜູ້ຈຳໜ່າຍຕົວຢ່າງເນາະ, ຂ້າພະເຈົ້າມີຕົວຢ່າງນີ້ສາມຕົວຢ່າງເນາະ. ແລ້ວປະເພດຜູ້ຈຳໜ່າຍເດເນາະ, ຜູ້ຈຳໜ່າຍນີ້ກໍຄ້າຍຄືກັນກັບສິນຄ້າເນາະ, ວິທີການຈັດການເນາະ ຄ້າຍຄືກັນ, ໂດຍເຮົາສາມາດເພີ່ມໃໝ່ໄດ້ທີ່ກົດໝາຍບວກເນາະ. ຊື່ຄືຕົວຢ່າງວ່າ ກຸ່ມຜູ້ຈຳໜ່າຍແມ່ນຫຍັງເນາະ, ເລືອກໃຊ້ສຸດເນາະ. ຕົວຢ່າງ ຂ້າພະເຈົ້າຈະເລືອກ ບໍ່ເລືອກກຸ່ມຫຼັກເນາະ, ເຄື່ອງໃຊ້ຈະຂຶ້ນມາເລີຍນະ. ອັນນີ້ແມ່ນຈັດກຸ່ມໃຫ້ຜູ້ຈຳໜ່າຍເນາະ, ແລ້ວເຮົາກໍສາມາດແກ້ໄຂໄດ້ ເຄື່ອງໃຊ້ນະ, ໃຊ້ໃນ ຕົວຢ່າງ ເອົາກວມເລີຍນະ, ແກ້ໄຂເນາະ. ບໍ່ສາມາດເອົາແກ້ໄຂໃຫ້ທ່ານກໍສາມາດລຶບໄດ້ເນາະ, ເລືອກອອກມາແລ້ວກໍລຶບເນາະ. ອັນນີ້ເຮົາຈະໄປເພີ່ມໃໝ່ເນາະ, ເພີ່ມຜູ້ຈຳໜ່າຍໃໝ່ເນາະ, ຢ່າງລະຫັດນີ້ຢ່າເນາະ, ບໍ່ເປັນຫຍັງເນາະ. ເຈ ກ ກ ກ ຕົວຢ່າງເນາະ, ແລ້ວກຸ່ມນີ້ເຄື່ອງໃຊ້ຄົວເຮືອນເນາະ, ຮູບປະພັນນີ້ ເຈ ກ ກ ກ ເລີຍເນາະ, ທີ່ຢູ່ຫຍັງ ອັນຫຍັງ ສົມມຸດວ່າ ໂທລະສັບ ເບີໂທລະສັບເດ ເບີຫຍັງກໍໄດ້ເນາະ, ຕົວຢ່າງຊື່ໆເນາະ, ອີເມວ ເວັບໄຊ ຖ້າວ່າຜູ້ຈຳໜ່າຍມີກໍໃສ່ໝົດເນາະ. ຫຼັງຈາກນັ້ນກໍກົດປຸ່ມສຳເລັດເນາະ. ເຈ ກ ກ ກ ເບີໂທລະສັບ ທີ່ຢູ່ ກຸ່ມນີ້ ເຄື່ອງໃຊ້ຄົວເຮືອນເນາະ. ໂທລະສັບມີບໍ່? ມີເນາະ. ເນາະ, ເຮົາຈະເບິ່ງທັງໝົດ ກໍກົດເຂົ້າທັງໝົດເນາະ. ຕົວຢ່າງວ່າທ່ານມີແລ້ວເນາະ, ທ່ານຢາກແກ້ໄຂກໍກົດເຂົ້ານີ້ເນາະ, ຢາກລຶບຖິ້ມກໍກົດເຂົ້ານີ້ເນາະ, ກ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  ສົມມຸດນະ ຂ ເນາະ. ນະ ຖືວ່ານີ້ເປັນຜູ້ຈຳໜ່າຍເນາະ, ຜູ້ຈຳໜ່າຍໝາຍຄວາມວ່າຜູ້ທີ່ເຮົາໄປຊື້ສິນຄ້ານຳເນາະ. ໃນເມື່ອກ່ອນເຮົາມີລາຍການສິນຄ້າແລ້ວ, ຫຼັງຈາກນັ້ນຈະມີຜູ້ຈຳໜ່າຍ, ຫຼັງຈາກນັ້ນເຮົາໄປລົງສາງ ແລ້ວຈັດການຂາຍ, ແລ້ວຈາກນັ້ນເຮົາຄຸ້ມຄອງລູກຄ້າ ຈະກ່ຽວພັນກັບລູກຄ້າເນາະ. ແລະ ໂຕລາຍຮັບລາຍຈ່າຍນີ້ ຂ້າພະເຈົ້າຈະແນະນຳທາງຫຼັງເນາະ. ເຈົ້າ ນັ້ນເປັນການຈັດການກ່ຽວກັບຜູ້ຈຳໜ່າຍເນາະ. ຂໍຂອບໃຈເນາະ.